ໂອ້ ພາກັນນັ່ງຢູ່ຄັກອີ່ຫຼີ ພໍ່ແມ່ພີ່ນ້ອງ. ສະບາຍດີຍາມເຊົ້າເດີນີ້, ຍາມເຊົ້າໆນີ້ເພິ່ນເຮັດເພິ່ນເດີນີ້. ເບິ່ງ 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 ບ່າວບາງກໍມາເບິ່ງນຳກັນ. ມື້ນີ້ຜ່ານທາງແລ້ວກໍມາເບິ່ງ, ເພິ່ນວ່າສານຕຸ້ມວ່າ, ຕຸ້ມເພິ່ນລະຄືນ້ອຍແທ້. ເບິ່ງ ມາເບິ່ງນຳກັນມື້ນີ້, ພໍ່ເຖົ້າເກິ່ງກໍຢູ່ນຳກັນນີ້. ຕຸ້ມແລ້ວແຫຼະນີ້. ຕົວນີ້ກໍມານ້ອຍ ເນາະ. ເຮັດຕຸ້ມ ຕຸ້ມໃສ່ປາກັງບໍ່? ເອີ. ໂອ້ຍ ຕຸ້ມໃສ່ປາກັງວ່າພີ່ນ້ອງ. ພິງແດດໄປນຳ ພິງແດດໄປນຳ. ອາກາດມັນເຢັນເນາະ. ຊິເຮົາຮອດເດືອນ 1 ເດືອນ 2 ແລ້ວອາກາດມັນປ່ຽນແລ້ວ ພໍ່ແມ່ພີ່ນ້ອງເອີຍ. ໝານ້ອຍກັນຫຼາຍໂຕເລີຍນີ້. ເອີ ໄປເສີເທື່ອໜຶ່ງນີ້ເຕັມບໍ່? ໂອ້ ກິນເຫຼືອກິນ ເຫຼືອກິນເລີຍ. ໂທ້ ສະແດງວ່າປາຄໍກັງນີ້ຫຼາຍເນາະ. ຫຼາຍ. ເອີ ປາຄໍກັງຕຳໄມ້ຫົວກຸດ. ອ້າວ ເຮັດໄດ້ຄືວ່າແນວນັ້ນ? ອ້າວ ມັນຫຼາຍບໍ່? ມັນຫຼາຍ. ເອີ ປາຄໍກັງ ຕຳໄມ້ຫົວກຸດ. ຢູ່ທາງນີ້ນີ້ ສ່ວນຫຼາຍນີ້ຈະມີແຕ່ປາຄໍກັງບໍ່? ໃນນາພໍ່ນ້ຳດີຫັ້ນຊິອຶດອີ່ສັງປາຄໍກັງ ເນາະ. ປາຄໍກັງນີ້ຫຼາຍເພິ່ນວ່າ ກໍພໍໄດ້ຢູ່ໄດ້ກິນນັ້ນແຫຼະ ຄັນເພິ່ນໄປຫາໄປອັນນີ້ກໍໄປເສີກໍໄດ້. ຫຼາຍ ເສີ ໄດ້ແລ້ວເປັນໂລ. ຈັກອັນຈັ່ງວ່າໄດ້ເປັນໂລນີ້? ຈັກຕຸ້ມເຂົາວ່າ? ສອງຕຸ້ມມັນກໍເຫຼືອແລ້ວໂລ. ເອີ ເປັນໂລແລ້ວເນາະ. ອັນນີ້ສານເອງບໍ່ ຫຼືສານໃຫ້ພໍ່ເຖົ້າເກິ່ງອັນນີ້? ສານໃສ່ເອງ. ເອີ ຢ່າວ່າສານໃຫ້ພໍ່ເຖົ້າເກິ່ງຢູ່ດອກ. ເອົາເດີ ເຖົ້າເກິ່ງ ເອີ ເຖົ້າເກິ່ງເຮັດເອງເນາະ. ເຮັດເອງກໍເປັນ. ເອີ ເຮັດຄອນກໍເປັນ ເຮັດຕິບເຂົ້າກໍເປັນ. ນັ້ນ ໂອ້ຍ ໄມ່ໄດ້ສານເຮີແລ້ວເພິ່ນວ່າ. ມັນຂີ້ຄ້ານຄົນນີ້. ງາມັນເດ້ສະ? ບໍ່ ງາມັນນີ້ຢູ່ຊື່. ນີ້ງາມັນແຫຼະ. ອັນນີ້ງາມັນ. ເອີ ບິດກັບຫຼັງ. ເອີ ທັງງາມັນພ້ອມ ທັງກະໂຕມັນຢູ່ນຳກັນເລີຍເນາະ. ໂອ້ ເປັນສານຕຸ້ມເດີ ເບິ່ງນຳກັນນີ້ເພິ່ນຄືຊິມີເຫິງໄປເລີຍດອກ. ແລ້ວເພິ່ນກໍຊິ ເປັນຊົ່ວໂມງ. ເພິ່ນປີນກັບມານີ້ກໍຈະເປັນກະໂຕມັນນະ. ເບິ່ງເດີພໍ່ແມ່ພີ່ນ້ອງເດີ ການຫາຢູ່ຫາກິນຂອງເພິ່ນເນາະ. ຕຸ້ມແລ້ວນີ້. ເຮົາກໍຫາກໍເຄີຍເຫັນນີ້ເດ້ນີ້. ແບບໃດມັນຊິເປັນ ເຈົ້າກໍເນາະ ເຈົ້າກໍເຮັດ ບັດໄປເສີ ແບບນີ້ ເຮີເພິ່ນສາທິດບ່ອນເສີເຮີພ້ອມນະເນາະ. ເອີ ບັກລອຍ ມາເບິ່ງນະແມ່ລອຍ ລາດ ບັດເຍີ ບັດເຍີໄປເສີຕຸ້ມເດ້ຫາ ແຖວໜ້າໂຕໄດ້ຫຼາຍ. ເອີ ເຊົາໄດ້ ຄືບາງຫຳຄວາມເຮັດຫຍັງກໍບໍ່ເປັນຫັ້ນ ເຊົາ ຈະໄດ້ເມຍ. ເອີ ນີ້ແຫຼະ. ພໍ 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 ມັນຍາວໂພດແລ້ວ. ຈະໄດ້ເມຍ. ຈະໄດ້ແລ້ວບໍ່? ຈະໄດ້ແລ້ວ ມັນຍາວໂພດແລ້ວ. ເອີ ເອົາມ່ວງເອົາກ່ອນ. ເອົາກ່ອນ ຢາກນັ້ນແດ່ ນັ້ນແດ່ ຢາກເຮັດ. ເອີ ອາຫານເນາະ ຕະ ຈື່ ປະກອບ ໄມ່ຕະ ຕຶງລື ເລື່ອງຂອງເກົ່າ ຂອງເກົ່າເນາະ ກໍຕາມຂອງເກົ່າ. ຢ່າໄປເຮັດເດ້ ຄືມື້ນັ້ນສານ ເພາະວ່າປັບມັນບໍ່ເປັນ. ເປັນ ຂໍແຕ່ມັນເຫົ່າແມ່ນບໍ່? ວ່າແຕ່ມັນເຫົ່າ. ມັນເຫົ່າແລ້ວມັນອອກບໍ່ໄດ້ບັດ. ມັນມີງາພ້ອມເດ້. ງາກັບກະໂຕມັນຢູ່ນຳກັນເລີຍເນາະ. ກັນເລີຍ ຖ້າເບິ່ງເຂົາເຮັດ. ເອີ ອາກາດຊ່ວງແລງໆ ວ່າຊິພາກັນໄປຫາເກັບໝາກກໍໄດ້ມື້ນີ້ ຈັກຊິທັນໂງ່ຈັກບໍ່ໄດ້ ມັນສວາຍປານນີ້ນະ. ຊິໄປຫາເກັບເອົາໃບມັນມີຈັກແຫຼະ. ໝາກກອກຫັ້ນ. ເອີ ເອົາຢູ່ນາ ຢູ່ຂາຍ ຢູ່ນາລູກພຸ້ນ ຂາຍ. ເອີ ໂງ່ມັນມີອອກໄປພຸ້ນແນ່ນອນດຽວນີ້. ໂອ້ຍ ນາຂ້ານຳບ່າວສັກກໍຊື່ທີ່ຊຽງບໍ່? ຢູ່ບ່ອນໃດ? ບ່ອນນັ້ນນະຫັ້ນເດ້ ບ່ອນ ມີຊະບໍ່? ມີ ຕາຍແລ້ວ. ຕາຍແລ້ວບໍ່ ກົກໃຫຍ່ຫະ? ມັນບໍ່ໃຊ່ກົກໃຫຍ່ ຕາຍແຕ່ປີກາຍນີ້. ຊິເອົາໄປເບິ່ງຢູ່ນານີ້ນະ ນາບ່າວກິງລຳ ນາພະເຖົ້າເສີມ. ຢາກໄດ້ຈັກໜ່ວຍ ຢາກໄດ້ຈັກ ໂອ້ ຈະເປັນຮ້ອຍເປັນພັນເລີຍ ຢາກໄດ້ຈັກໜ່ວຍ. ເອີ ຖາມ ຫຼາຍເລີຍ ເ ຕຽມມາຖາມ ຢ່າເອົາມາຕາກໄວ້ກິນຍາມມັນໄມ່ມີນະ. ອາເກິ່ງນີ້ຖາມຕະຫຼູ. ເອົາຫຼາຍໆໂລດເນາະ ໄດ້ຫຼາຍແຮ່ງເອົາຫຼາຍ. ແຊບໄດ໋. ສຳເລັດແລ້ວບັດນີ້ ງາມັນ ຮະ? ຕາກໄວ້ແລ້ວເຮັດແນວໃດບັດນີ້? ເອົ້າ ບັດ ຍາມຊິກິນກໍເຮັດແນວໃດ? ບັດເຮົາຈະກິນ ເຮົາກໍເອົາມາແຊ່ນ້ຳແລ້ວກໍກິນແລ້ວເດ້. ນີ້ເດ້ ບິດກັບເດ້ນີ້ ບິດກັບເປັນກະໂຕມັນໄດ້ບາດນີ້. ຕາຍກັບປາ ເຂົາເອີ້ນວ່າຕຸ້ມອັນນີ້ເນາະ ໄມ່ມີທາງລອດເນາະ. ເຂົ້າອຽບນີ້ລຽບຮ້ອຍໂລດ. ຍາມນີ້ລະຂ້ອຍເຮັດຕຸ້ມອັນນີ້. ຍາມຝົນລະຂ້ອຍເຮັດຕຸ້ມແນວໜຶ່ງອີກ. ອັນນີ້ຄືຕົກມາລະດູແລ້ງເນາະ ແຖວໂຄກວ່າຊັ້ນຊະ. ຄັນແຖວ ຖືໄປນຳ ແຖວທົ່ງແຖວອັນນີ້ກໍຄືຊິໄມ່ມີດອກແບບນີ້ເນາະ. ບໍ່ ບໍ່ມີດອກ. ມີແຕ່ຕາມຫີນເນາະ ເຂົາເຊີຕາມຫີນ ຕາມຮູ. ເຊີເຂົ້າຮູຫັ້ນເດ້ ເວລາອັນປາຄໍຄັງນັ້ນມັນເຂົ້າຕາມຮູຫັ້ນເດ້ ປາຂອມມັນເຂົ້ານະຫັ້ນ ແລ້ວກໍໄປຍັດໃສ່ຢູ່ນະຫັ້ນ. ຍັດໃສ່ຮູມັນເລີຍ. ຍັດໃສ່ຮູ ແລ້ວກໍເອົານະ ຂີ້ດິນ ອັດໄວ້ບໍ່? ອັດໄວ້ ຢ່າໄປອັດໃນຫົວຕຸ່ມເດີ. ອັດຫົວຕຸ່ມແລ້ວຕາຍໝົດ. ໂອ້ ມັນອ້ອມມາແຕ່ຮູນັ້ນລະ ມັນລິບເຮົານີ້. ແມ່ນ. ມັນກໍຈະອ້ອມມາເທມາຫຼິ້ນເນາະ. ໂອ້ ເຫັນບໍ່ ແບບນີ້ແລ້ວກິນສະບາຍ. ເພິ່ນວ່າສອງອັນນີ້ໂລໜຶ່ງເລີຍ ພໍ່ເຖົ້າເກິ່ງວ່າ ໂລໜຶ່ງ. ສອງອັນ ຄັນປາຫຼາຍໄດ໋. ປາຫຼາຍຢ່າງມື້ນັ້ນຈົນເຫຼືອຕົ້ມ ເຫຼືອຕົ້ມເລີຍ. ນີ້ເຈົ້າຄືມີຊານໃຫຍ່ໆນີ້ຊະ. ບໍ່ແລ້ວ ຊານຊຳພູອັນນະ. ເຮົາຄິດວ່າປານຂີ້ດິນໄປແນວນີ້ແມ່ນບໍ່? ຊຸບເຮົາກໍໂຕຮູມັນໂລດ. ນີ້ໆ ມັນເປັນຮູແບບນີ້ນະ. ເອົາສາທິດ ສາທິດ. ນີ້ໆ ອັນນີ້ຮູເນາະ. ປາມັນເຂົ້າແລ້ວຢູ່ນີ້ນະ. ເຮົາຈົກມັນບໍ່ເຖິງ. ພີ້ ມັນເຂົ້າຢູ່ພຸ້ນ. ບັດນີ້ຕົ້ມນີ້ ມັນເປັນງາຕົ້ມນີ້ ເຮົາກໍອັດອັນນີ້ໃສ່ປຶບ ແລ້ວກໍເຮົາເອົາຂີ້ດິນຖົມອັນນີ້ ຖົມອັນນີ້ ອັດໄວ້ນີ້. ອັນນີ້ກໍຕົ້ມນີ້ ຄັນວ່າໃຫ້ມັນຕາຍກໍເງີງຂຶ້ນໄວ້ນີ້. ມັນບໍ່ຕາຍ ມັນບໍ່ຕາຍ ມັນວິດນ້ຳເລີຍເດ້. ແນວນັ້ນ. ປັບ ເຮົາເສີໂຕນີ້ແລ້ວອອກໄມ່ໄດ້ເລີຍບັດນີ້. ໂອ້ຍ ມັນຊິອອກໃນໃສດີ ທາງກົ້ນເຂົາກໍອັດ. ອັນນີ້ທາງກົ້ນນີ້ຊານສຸດເລີຍ. ສຸດ. ເນີ້ຍ ບັດເຈົ້າຈະເອົາເດ້ບັດນີ້. ກໍຖອກອອກ. ຖອກນີ້ແຫຼະ ອັນນີ້ກໍມັດໄວ້. ໂອ້ ມັດໄວ້ເນາະ ຢ່າວ່າຊານສຸດຕິ ອອກໄມ່ໄດ້ແລ້ວ. ມັນໄດ້ເຮັດງ່າຍແລ້ວທາງນີ້. ບໍ່ເຮັດດອກ ເຮົາມັດເອົາ. ລຸ້ນມັດ. ອັນນີ້ແບບວິຖີຊີວິດເດີພໍ່ແມ່ພີ່ນ້ອງ ແຖວບ້ານ ບ້ານກະລາງເນາະ ໃນການຫາຢູ່ຫາກິນຂອງພີ່ນ້ອງເຮົາທາງນີ້. ການຕົ້ມ. ເສີໝອງ ເສີອັນນີ້ກໍໄດ້ຢູ່ເນາະ ຍາມໄປສະໄປນີ້ແຫຼະ. ແຕ່ວ່າໂຕນີ້ນີ້ເສີ ຕ້ອງເສີປະໄວ້ກາງຄືນແມ່ນບໍ່? ບໍ່ໄດ້ວ່າກາງຄືນແລ້ວ ກາງເວັນເລີຍ. ກາງເວັນ. ໂອ້ ເສີໄວ້ຈັກຊົ່ວໂມງ 2 ຊົ່ວໂມງແລ້ວໄປຢາມ. ຊົ່ວໂມງໜຶ່ງ 2 ຊົ່ວໂມງກໍລົງໄປເອົາໂລດແລ້ວ. ໂອ້ ສະແດງວ່າປານີ້ມັນແລ່ນອ້ອນແລ່ນເຮົາເນາະ. ໂອ້ຍ ມັນກະ ມັນມີຄືຄົນເຮົາຄືກັນແຫຼະ. ມັນຫັນຈອກຫັນໃຈຄືກັນແຫຼະ. ຢ່າວ່າເສີປະຂ້າມຄືນເລີຍ ແມ່ນເດ້ພີ່ນ້ອງເອີຍ. ຂ້າມຄືນກໍມັນກໍຕາຍໝົດແລ້ວ. ໂອ້ ໂຕນີ້ຄື ຂະໜາດຊົ່ວໂມງໜຶ່ງມັນກໍຍັງຕາຍແລ້ວ. ເຫງົາເລີຍປານະ. ຢ້ານວ່າມັນແຊ່ນ້ຳຫັ້ນກໍມີແມ່ນນີ້ເນາະ. ໄປບໍ່ໄດ້ແລ້ວ. ສານຮອດພີ້ແລ້ວກໍພໍເນາະ ຮອດພີ້ ຖອກໃສ່ໃນຂອງນີ້ວ່າເຫຼືອຢູ່ແລ້ວ. ເຮັດຖີ່ໆເດີ ເຈົ້າຢ້ານປານ້ອຍຫັ້ນຫຼຸດອອກ. ຢູ່ຮອດປາຊິວພຸ້ນເນາະ. ບໍ່ ບໍ່ ຢ່າວ່າປາຊິວກໍຢູ່ເນາະ. ອັນນີ້ສະເພາະປາຄໍກັງເລີຍ. ປາຄໍກັງ ປາດຸກ ປາຄໍ. ມັນເຂົ້າຮູ ມັນເຂົ້າຮູ. ປາໂຕເລືອເຂົ້າຮູນີ້ແມ່ນເສັດແລ້ວພຸ້ນນະ. ພໍ່ເຖົ້າເກິ່ງບໍ່ບັດນີ້? ຂ້ອຍຊິຈັດການໃຫ້. ພໍ່ເຖົ້າເກິ່ງຊິສານເບິ່ງບັດນີ້. ຕອກກະຕອກແຂງມັນ. ຕອກແຂງອັນນີ້ເດີນ້ອງເອີຍ. ນີ້ ເອົາສານໄວ້ໂປ້ ອັນນີ້ແຫຼະສານມື້ນັ້ນ ສານອັນນີ້ກໍສານເມັດເຂົາ. ມື້ນີ້ບໍ່ໄດ້ໄປຫາເຂດ ບໍ່ໄດ້ໄປຫາເຂດປະແມ່ເຖົ້າ. ຢຸດມື້ນີ້. ດຽວຢຸດວັນສິນ ຢຸດວັນສິນ ວັນສິນອາເກິ່ງ ເກົ້າຄ່ຳມື້ນີ້ ວັນສິນອາເກິ່ງ. ແມ່ເຖົ້າສວດວ່າອັນຊິໄປຢູ່ໄດ໋ມື້ນີ້ຫັ້ນ ເຫັນເພິ່ນຍ່າງລົງມາ. ມື້ນີ້ວັນສິນອາເກິ່ງ. ເອີ ໄປພໍໄດ້ໝູ່ກັນເນາະ. ວັນສິນອາເກິ່ງມື້ນີ້ ວັນສິນ ວັນອາເກິ່ງນີ້ວັນສິນຄູ່ມື້ເນາະ. ໂອ້ຍ ຂະຫຼຳເດ້ເຈົ້າ ວັນສິນເດີ. ວັນສິນ ວັນສິນ ສິນນີ້ຂະຫຼຳຕະຫຼອດ ຕ່າງໆແລ້ວເນາະ. ອັນນີ້ເປັນລາຍຂັດຊື່ໆນີ້ເນາະ. ແມ່ນ. ເອີ ຂັດກັນໄປຂັດກັນມາ ຂໍແຕ່ມັນຢູ່ ພໍ່ແມ່ພີ່ນ້ອງ. ຢູ່ນີ້ ມີອອກແລ້ວເນາະ. ຄັນຕໍ່ອ່ອນໆນີ້ເອົາເຮົາຖີ່ໆເລີຍເນາະ. ບໍ່ໄດ້ສານອ່ອນນະ ສານສ່ຳນີ້ແຫຼະ. ສ່ຳນີ້ບໍ່? ໂອ້ ລົມແຮງອີ່ຫຼີພີ່ນ້ອງເອີຍ. ນີ້ ອັນນີ້ຄືເຮືອນຫຼັງເກົ່າພໍ່ເຖົ້າເກິ່ງເດີນີ້ ເພິ່ນເຮັດຕໍ່ກັນເລີຍນີ້. ຍ່າງໄປຫັ້ນກໍໄດ້ ອ້ອມມານີ້ກໍໄດ້. ແຕ່ເຮົາບໍ່ໄດ້ຢູ່ ພໍ່ເຖົ້າເກິ່ງເພິ່ນຍ້າຍໄປພຸ້ນແລ້ວ ເພິ່ນວ່າຊິມີຂ່າວດີເພິ່ນໄດ໋ນີ້ເນາະ. ແປງຮຽບຮ້ອຍບາດນີ້. ຖ່າຍໃຫ້ພໍ່ເຖົ້າເກິ່ງເລີຍ. ເບິ່ງແດ່ນີ້ ເພິ່ນເຮັດຮຽບຮ້ອຍແລ້ວເດ້ ແໜ້ນໜາກວ່າເກົ່າເລີຍ. ມື້ເລີກໍອັນເຫີນໆເຈົ້ານະ ເວົ້າໃຫ້ FC ໄດ້ຟັງນຳກັນແດ່ນີ້. ເດືອນໜຶ່ງ ເດືອນສອງ ອອກໃໝ່ຄ່ຳໜຶ່ງ. ເດືອນສອງອອກເມືອຄ່ຳໜຶ່ງ. ແມ່ນ ພີ່ນ້ອງ ເປັດສາມໂຕ ເປັດສາມໂຕ. ໂອ້ຍ ເອົານ້ອຍອີກແທ້ ເຮືອນຫຼັງໃຫຍ່ເນາະ. ໂອ້ຍ ມັນຕ້ອງໝູແນ່ແຫຼະເນາະພີ່ນ້ອງ. ເປັດສາມໂຕກັບໄກ່ສາມໂຕ. ອາຈານສູດຍັງບໍ່ທັນວ່າ. ຢ້ານພີ່ນ້ອງໄປຫຼາຍມັນຊິກຸ້ມກິນບໍ່ ເປັດນ້ອຍແທ້. ເຮັດຕາມບໍ່ມີຫັ້ນແຫຼະເຮົາກໍໄດ້ ເນາະ ພໍ່ແມ່ພີ່ນ້ອງ. ເຮົາກໍເຮັດຕາມບໍ່ມີຫັ້ນແຫຼະ. ພໍ່ເຖົ້າເກິ່ງເພິ່ນຊິຂຶ້ນເຫີນ ຂຶ້ນເຫີນໃໝ່ແລ້ວເພິ່ນວ່າ ເດືອນສອງ ອອກໃໝ່ໜຶ່ງຄ່ຳ ເພິ່ນວ່າຊິທຳລາບາສີບ່າວລາວແດ່ເພິ່ນວ່າ. ກໍເລີຍມາພໍ້ເພິ່ນຢູ່ນີ້ແຫຼະ ກໍເລີຍຖາມເພິ່ນເລີຍເນາະ. ສານຕຸ້ມໄປນຳແດ່ເນາະ ນັ່ງໂອ້ນັ່ງລົມກັນ. ລາວວ່າແນວນັ້ນ ຕາມເພິ່ນ. ວ່າ ນີ້ ກໍເອົາແລ້ວແຕ່ເພິ່ນວ່າເຮັດຈັ່ງໃດກໍເຮັດໂລດ. ສານ ເຈົ້າສານຫ້າງນີ້ ປາມັນຊິໄມ່ອອກບໍ່ເນາະ? ໂອ້ຍ ໄມ່ອອກແມ່ນບໍ່? ເຕັມຕຸ້ມແນ່ນອນເນາະ. ເອີ ເຕັມຕຸ້ມແລ້ວນະ. ເປັນຄົນຈຶ່ງເບົານ້ອງ. ເອີ ຍັງບໍ່ໄດ້ຈຶ່ງ ເຈົ້າຈຶ່ງແລ້ວ ຢ່າລືມ. ເອີ ລືມແລ້ວເນາະ. ເອີ ມັນເຖິງກໍລືມແລ້ວ. ເດືອນສອງອອກໃໝ່ຄ່ຳໜຶ່ງ ວັນທິດ. ຖືວັນທິດເນາະ ເພິ່ນໄລ່ມື້ໄລ່ຍາມມາຄັກແນ່ແລ້ວ. ໂດຍ. ເອີ ຮອດມື້ຮອດຍາມເພິ່ນແລ້ວ ພໍ່ແມ່ພີ່ນ້ອງເອີຍ. ອັນນີ້ຄືເພິ່ນເວົ້າໄວ້ແລ້ວເນາະ ເພິ່ນບອກໄວ້ແລ້ວ. ດຽວຖ້າເບິ່ງແຕ່ຕຸ້ມວ່າມັນຊິແລ້ວ ມັນຊິເປັນໜ້າຕາແບບເລີຍນະດຽວນີ້. ຕາແບບນີ້ແຫຼະ. ເພິ່ນກໍອັນ ຊິໄດ້ໄປຊື້ເອົາປາກັ້ງພຸ້ນແຫຼະ ເຫັນບໍ່ ງາ. ໄປ ມັນຊິໄວ້ອອກແບບນີ້ ຊິລຸກເຂົ້າບໍ່? ເອົາກົ້ນມັນນະ ມັນຕຶງໆໄວ້ເລີຍເນາະ ມັນເຫົ່າໄປແລ້ວ ມັນກໍເຕັມຢູ່ຫັ້ນເດ້. ເອີ ປຸ້ງໆເລີຍ ເຫົ່າໄປນັ້ນກໍເຕັມມາຍະເອົາເລີຍເນາະ. ເອົາປຸ້ມໆເລີຍ. ເອີ ອັນນັ້ນແຫຼະ ເອົາໄວ້ນັ້ນແຫຼະ ພໍ່ເຖົ້າມ່ວງ ເອົາແບບຕຸ້ມດຽວນັ້ນໂລໜຶ່ງໂລດນະ ເຕັມໂລດ. ຖ້າມັນຂາວ ມັນກໍນຽດຂາວ ນຽດຂາວ. ເອີ ຈົນມັນເປັນເກດ ຈົນ ມັນໄລ່ເຮົາເລີຍໆບໍ່? ໄລ່ເຮົາເລີຍໆ ເລີຍໆ ຈົນ ວ່າແລ້ວກໍມັນຄ້າຍແບບລັກສະນະແບບເປັນຖ້ຳເມື່ອມັນນະເນາະ. ໂຕໜຶ່ງເຫົ່າແລ້ວ ໂຕສອງກໍຈະເຫົ່າອີກ. ບໍ່ ມັນ ນ້ຳຢູ່ພີ້ ມັນກໍແລ່ນເຂົ້າຮູເບິດແລ້ວ. ລິບໆເອົາໄວ້ແຫຼະ. ແລ້ວກໍຢູ່ມື້ນັ້ນກໍເຖິງເຕະຂາບ. ແລ້ວປາຈົນ ມາເຖິງວ່າຈົນເຫຼືອເອີຍ ເຫຼືອແນ່ ເຫຼືອຕົກແນ່. ໂອ້ ມັນຕ້ອງໄປຕັດເອົາ ຕາຍ. ຄັນເຮົາຕອງນ້ຳແລ້ວມັນກໍໄຫຼເຮົາຕຸ້ມໝົດເລີຍບາດນີ້. ບໍ່ຕອງມັນໄດ້ ເອົາເຊີແລ້ວເຮັດເລີຍ ປະໄວ້ຫັ້ນ. ປະໄວ້. ເອີ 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 ມື້ແລງບອກບ່າວດອງໜ່ອຍເດີ. ເອີ ໃຫ້ມາຫາຂ້ອຍ. ເອີ ຄັນເພິ່ນມາມີຄ່ຳນີ້ຊິບໍ່? ແຕ່ລະມື້ເພິ່ນໄປກໍຄ່ຳໆນະ. ຂ້ອຍຊິບ ອກນະ ເລື່ອງຜູກແຂນ. ຢ້ານ ໄປບ້ານນາ. ໄປພີ່ນ້ອງ. ໃຫຍ່ເຕີບແລ້ວເດີ. ເນາະ ໃຫຍ່ນີ້ ມັນແມ່ນມັນນ້ອຍເດ້. ປຸງອອກ ປຸງອອກ. ມັນຮອດກົ້ນມັນກະເຮັດແຫຼມໆເຮົາເນາະ. ມັນຈຶ່ງປາບໍ່ເຕັມ. ເຂົ້າມັນກະເຕັມເລີຍ ພໍ່ແມ່ພີ່ນ້ອງ. ເອົາ ສ່ຳນີ້ແຫຼະ ເບິ່ງມີສຸດສ່ຳດອກສານຕຸ່ມກັບມື້ໜ້າພຸ້ນແຫຼະ. ອັນນີ້ພໍ່ເຖົ້າເກິ່ງເພິ່ນສາທິດໃຫ້ເບິ່ງແລ້ວເດີ ການເຊີການນັ້ນກັນ. ຖ້າເພິ່ນລະຈະເອົາໄປເຊີອັນນີ້ໄດ້ເລີຍ ພໍ່ແມ່ພີ່ນ້ອງ ແບບນີ້ເນາະ ປາຄໍກັ້ງ. ຕຳໄມ້ຫົກກຸດ. ຕຳໄມ້ຫົກກຸດເພິ່ນວ່າ ຈັກແນວເລີຍແຫຼະເນາະ. ເຖົ້າເກິ່ງເພິ່ນກໍເຄີຍເຊີ ເຄີຍຫາຢູ່ຫາກິນນະ ພໍ່ແມ່ພີ່ນ້ອງ. ເອົາ ວິດີໂອໜ້າຈຶ່ງພໍ້ກັນໃໝ່ເດີ. ອັນນີ້ກໍຄືເຮືອນເກົ່າເພິ່ນເນາະ. ນີ້ເຮືອນເກົ່າເພິ່ນກໍສຳເລັດແລ້ວເດ້ນີ້. ຈັກໜ້ອຍເພິ່ນກໍຊິມີງານດອງຢູ່ເຮືອນພໍ່ເຖົ້າມ່ວງນີ້ອີກເດ້ນີ້. ເອົາ ຖ້າມາຕິດຕາມເບິ່ງນຳກັນເດີ. ກໍຊິເດີນເພິ່ນເລີຍແຫຼະ ພໍ່ເຖົ້າມ່ວງ. ເດືອນ 2 ບໍ່? ໂອ້ ໃກ້ກັບອັນພໍ່ເຖົ້າເກິ່ງຂຶ້ນເຮືອນໃໝ່ພຸ້ນບໍ່? ໃນຍາມນັ້ນນະ ຄືພໍ່ເຖົ້າມ່ວງນີ້ເພິ່ນຊິໄດ້ລູກໃພ້ຍາມນັ້ນເນາະ. ນີ້ແຫຼະ ຢູ່ບ່ອນເຮືອນເກົ່າເພິ່ນນີ້ແຫຼະ ເພິ່ນຈະຈັດງານດອງຂຶ້ນບ່ອນນີ້. ມາຕິດຕາມເບິ່ງນຳກັນເນາະ. ເພິ່ນມາເຕັ້ນມາມ່ວນໄດ້ນີ້ເນາະ ຄົນເຕັມ ຢູ່ນີ້ແລ້ວ. ເອົາ ວ່າສ່ຳນີ້ແຫຼະພີ່ນ້ອງ ມື້ໜ້າມື້ໃນຈັ່ງຊິພາໄປເບິ່ງເພິ່ນເຊີເພິ່ນອັນນັ້ນພຸ້ນແຫຼະເນາະ. ເຊີຕຸ່ມເຊີນີ້ກໍເພິ່ນວ່າຊິໄດ້ຫຼາຍໄດ້ນ້ອຍກະພຸ້ນແຫຼະ ຮອດລະດູການພຸ້ນແຫຼະ ຈຶ່ງໄປເບິ່ງນຳກັນອີກ. ເອົາ ດຽວໄປຫາເກັບມະກອກກ່ອນ ເຮົາກໍໄດ້ ມານັ່ງຢູ່ນີ້ກໍເຫິງເຕີບແລ້ວນະ.